ອໍ ສະບາຍດີພໍ່ແມ່ພີ່ນ້ອງ ມາຫາພໍ່ໃຫຍ່ປະນີ້. ອໍ ເກືອໝູຄັກເລີຍເນາະພໍ່ໃຫຍ່ເນາະ ຫຳເຕັມເລີຍ. ສະບາຍດີເດີພໍ່ໃຫຍ່ເດີ. ສະບາຍດີ. ໂຕ ໄປມາແຕ່ອັນ ວັດທາດໂພນໄດ້ ວັດມະຫາໂຊກໄດ້ພໍ່ໃຫຍ່. ທາດນັ້ນ ອັນນັ້ນລະຫວາ ມະຫາໂຊກ ມະຫາໂຊກ. ຍັງມາທາງພີ້ກໍໄດ້ພໍ່ໃຫຍ່ ຍັງມາທາງພີ້ກໍໄດ້ ຈັ່ງແຈ້ງ. ໃຫ້ພໍ່ໃຫຍ່ນັ່ງກ່ອນເດີພໍ່ແມ່ພີ່ນ້ອງເອີຍ. ຊິຕິດໄມໃຫ້ພໍ່ໃຫຍ່ເດີ ພໍ່ໃຫຍ່ເດີ. ເປັນໃດພໍ່ໃຫຍ່ ຄືວ່າ FC ມາຫາໃຊ່ບໍ່ພໍ່ໃຫຍ່? ເອີ ຫຼາຍໄດ໋ບັດນີ້. ເບິ່ງເດີນີ້. ໃຜແດ່ພໍ່ໃຫຍ່? ເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດຄົນບັດນີ້ນະ. ອໍ ໂຕ ແປດ ມາບັດນີ້ນະ. ໄດ້ນັ່ງໄດ້ພັກຢູ່ບໍ່ພໍ່ໃຫຍ່? ໂຍ ກິນເຂົ້ານີ້ກໍເຂົ້າຊ່ອງພາເນາະ ມາກິນໃນນີ້ໄດ໋. ເອີ ຫົວໜ້າເພິ່ນມາແຕ່ສະຫວັນພຸ້ນແຫຼະ ເພິ່ນຊື້ມາໃຫ້. ເອີ ຫົວໜ້າແກ້ວເພິ່ນ ເພິ່ນຊື້ມາໃຫ້ນະ ເບຍລັງໜຶ່ງເພິ່ນຊື້ມານະ. ໂອ້ ຊື້ເບຍລັງໜຶ່ງບໍ່ພໍ່ໃຫຍ່? ຢູ່ໃນເທິງເຮືອນຫັ້ນແຫຼະ ຍັງບໍ່ທັນໄຂ ບໍ່ທັນໄດ້ແກະ ບໍ່ທັນໄດ້ກິນ ເພິ່ນວ່າ. ເອີ ຂ້ອຍ ອັນຊຸມມັນນັ້ນວ່າ ຂ້ອຍວ່າຢ່າເອົາມ້ຽນ ບັດຜູກແຂນຂ້ອຍຈັ່ງແກະອອກ. ແມ່ນແຫຼະພໍ່ໃຫຍ່. ເອີ ຂອງເພິ່ນນັ້ນ ອັນນັ້ນເດ້ ຫົວໜ້າເພິ່ນ ບໍ່ແມ່ນເບຍໃນລາວໃດ໋ ເບຍເມືອງນອກພຸ້ນໃດ໋. ເບຍເມືອງນອກບໍ່? ແມ່ນ. ໂອ້ ຄັກເລີຍຊະເນາະ. ຢູ່ໃນຫັ້ນ ມີເບຍເມືອງນອກເມືອງນາອີກ. ບໍ່ແມ່ນເບຍລາວເດ້ ບໍ່ແມ່ນເບຍລາວ ບໍ່ແມ່ນເບຍໄທ ບໍ່ແມ່ນເບຍອັນນັ້ນໃດ໋ ເບຍມາແຕ່ເມືອງນອກພຸ້ນໃດ໋. ເພິ່ນມາຊື່ໆບໍ່ພໍ່ໃຫຍ່ ຫຼືວ່າມາຢ້ຽມມາຢາມ? ໂອ້ຍ ຂອງເພິ່ນເຄີຍມາ. ເຄີຍມາບໍ່? ກ່ອນນີ້ ເອີ ເມື່ອມາກ່ອນນີ້ກໍໝາກທຸລຽນພໍດີຊ່ຳຄຸນີ້ເນາະ ໃຫຍ່ປານໃດ. ໂອ້ ປະມານຫົກບົວ ບົວຊ່ຳແຂນ ຊ່ຳແຂນນີ້. ຄືຊິໝາກໃຫຍ່ສຸດເນາະພໍ່ໃຫຍ່ເນາະ. ເອີ ໃຫຍ່ສຸດ. ເອີ ຢ້ານແມ່ນໝາກໃຫຍ່ສຸດ. ຄັນວ່າຕາມລາຄາກໍແມ່ນຊື້ນີ້ ຊິຫວ່າງ 500,000 ໄປຫາ 600,000. ເອີ ໝາກທຸລຽນໜ່ວຍນັ້ນ ຂອງອັນໂລລະແສນເດ້. ແມ່ນລະພໍ່ໃຫຍ່. ຂ້ອຍມາເບິ່ງນະ ໝາກທຸລຽນໜ່ວຍນັ້ນ ຄັນບໍ່ຫ້າແລະຫົກໂລນະ. ຂະໜາດບົວນ້ອຍໆ ເຂົາຂາຍໃນຕະຫຼາດຍັງນ້ອຍໆໜຶ່ງ ຊ່ຳອ່ອງມືນີ້ຍັງ 3-4 ແສນ. ເອີ ຊ່ຳໄກ່ໆນີ້ນະ ສອງບົວ ສາມບົວຕໍ່ 200,000 ແສນປາຍ. ເອີ ອັນນີ້ນະ ຊ່ຳນີ້ນະ ຂ້ອຍຫາບໍ່ໄດ້ຖາມລາຄາດອກ ຄືກັນກັບຊື້ມາກິນມື້ນີ້ ເຂົ້າຊ່ອງພາແມ່ນບໍ່ ແມ່ນແຕ່ຂອງລາວເບິດໃດ໋. ເອີ ຫ້າຫົກຫໍ່ຜູ້ໃດ ເປັນອັນ ເຮັດມາແຕ່ພຸ້ນນະ. ເປັນຈອກເປັນແຈ່ວເປັນຫຍັງ ມາແຕ່ເມືອງພຸ້ນເບິດ. ມາແຕ່ວ່າສາວອັນຫຼານ້ອຍຂຶ້ນໄປປຸງແລ້ວກໍລົງມາໂລດ. ເອີ ມາກິນໂລດນະນີ້ ເພິ່ນຜັກເພິ່ນຫຍັງ ໂອ້ຍ ຍັງຫຼາຍຢູ່ໃນເທິງຫັ້ນ. ແນວນັ້ນເນາະພໍ່ໃຫຍ່ເນາະ. ເອີ ເພິ່ນວ່າ ເພິ່ນເຫັນໃນຄລິບນີ້ແຫຼະ. ໂອ້ ລາວວ່າຕູ້ກ້ອນນີ້ໄດ້ອີກເນາະ ແລ້ວລາວມາ. ໂອ້ ເວົ້າແລ້ວກໍບໍ່ແມ່ນເວົ້າອັນນັ້ນດອກ ເພິ່ນນັ້ນພຸ້ນໃດ໋ ເພິ່ນເຮັດວຽກຢູ່ຄຸມຂັງພຸ້ນໃດ໋. ເພິ່ນນີ້ນະ ແຕ່ວ່າອາທິດໜຶ່ງເພິ່ນໄປຈອບເທື່ອໜຶ່ງ. ອາທິດໜຶ່ງໄປຈອບເທື່ອໜຶ່ງ ພັນໂທແກ້ວ ຊື່ເພິ່ນພັນໂທແກ້ວ. ແປວ່າເຮັດແຖວພຸ້ນແຫຼະ ອັນເມືອງວັງພຸ້ນແຫຼະ. ນັ້ນເນາະ. ເພິ່ນເຮັດວຽກນະ. ຢ້ານວ່າມາຈອບເອົາຮາກໄມ້ຮາກຢາດີ ບໍ່ແມ່ນ ບໍ່ຖາມຫາຊ້ຳອັນນັ້ນ ເວົ້າແຕ່ແນວອື່ນຫັ້ນ ນັ່ງຢູ່ໃນຫັ້ນ. ເອີ ເພິ່ນເວົ້າແນວໃດແດ່ພໍ່ໃຫຍ່ນີ້ ເວົ້າແຕ່ເລື່ອງຫຍັງນະ? ເພິ່ນເວົ້າເລື່ອງລົງນີ້ແຫຼະຄັກ ເພິ່ນວ່າຄັກອີ່ຫຼີ ເມຍເພິ່ນຍັງຕິແຕ່ເມຍຫັ້ນແຫຼະ ເພິ່ນວ່າ ໂອ້ ເມຍເຈົ້າຂະໜາດອີ່ຫຼີເນາະ ວ່າຊັ້ນ. ເອີ ມັນໂພດ ແນວເອົາບໍ່ໄດ້ກັນ ເອົາຈັກມື້ ເພິ່ນຖາມໄດ້ 20 ປາຍມື້ ໂອ້ຍ ເອົາຕໍ່ໄປກໍຢູ່ນຳບໍ່ໄດ້ດອກ ເພິ່ນວ່າ. ເພິ່ນບໍ່ເຫັນແຕ່ມື້ປະ ແຕ່ມື້ໄຫວ້ ມື້ຂໍ ມື້ລາວຂຶ້ນໂມໂຫໂທໂຊກັບອັນນັ້ນ ລາວເຫັນເບິດ. ເອີ ເມຍຂ້ອຍນັ້ນນະ ກະຢອກກ້ອງຢ້ອງລາວ ໂອ້ຍ ລາວວ່າ ຂ້ອຍມາເຫັນຜູ້ຍິງຢູ່ເຮືອນນີ້ນະ ກໍມາເຫັນແຕ່ເມຍເຈົ້ານີ້ແຫຼະ ລາວວ່າ. ໂອ້ຍ ຈັ່ງວ່າແຫຼະ ມື້ກ່ອນນັ້ນລາວມາ ເອົາໝາກທຸລຽນມາໃຫ້ ເມຍຂ້ອຍກໍຢູ່ນີ້ເດ້. ຢູ່ນຳກັນນີ້ແຫຼະ ລາວມາຖາມມື້ນີ້ນະ ໃສລາວວ່າ ແມ່ຕູ້ນີ້ ໂອ້ຍ ລາວເມືອແລ້ວ ເປັນນັ້ນເລື່ອງຫຼາຍ. ເອີ ເຫັນແລ້ວ ລາວເຫັນແລ້ວ ເຫັນໃນຄລິບນັ້ນ. ຄລິບເບົາແຫຼລົງ ເຫັນແລ້ວ ລາວວ່າ ແນ່ ເຫັນແລ້ວກໍເບິ່ງເອົາແລ້ວ ໂອ້ ລາວວ່າເກັ່ງໆໆ. ແຕ່ລະບ່ອນນັ້ນບໍ່ມີເວົ້າວ່າ ໂອ້ຍ ເຈົ້າປະເຮັດຫຍັງ ບໍ່ ມີແຕ່ວ່າ ເອົາໂກຍ ກໍແມ່ນເຈົ້າປະບໍ່ທັນ ກໍແມ່ນເຈົ້າຕາຍ ເຂົາວ່າທີ່ໃດ. ເອີ ເຂົາບໍ່ໄດ້ເວົ້າວ່າເມຍນະຊິຂ້າຫົວເຈົ້າ. ລາວໂຕບັກໃຫຍ່ເນາະພໍ່ໃຫຍ່ເນາະ. ພໍ່ໃຫຍ່ເປັນໂຕນ້ອຍ ຂອງແນວມັນບໍ່ນັ້ນ. ຢ່າມັນແຫຼະ ລາວໂລໃຫ້ຢ່າເນາະພໍ່ໃຫຍ່ເນາະ. ເອີ ແຕ່ວ່າບໍ່ມີຜູ້ນີ້ວ່າ ໂອ້ຍ ປະເຮັດຫຍັງ ຮີບໆໂລດ ເຂົາວ່າ ມັນບໍ່ຄວນເວົ້າ ເຂົາວ່າບໍ່ຄວນເຮັດແນວນັ້ນ. ເວົ້າກໍເວົ້າເກີນເນາະພໍ່ໃຫຍ່ເນາະ. ເວົ້າເຫຼືອ ເວົ້າອັນນັ້ນ ຕົວເອງກໍດຽວກໍຫຼາຍ ກໍຢ່າ ເວົ້າກັດແຂ້ວ ກັດແຂ້ວກັດຄາງເນາະພໍ່ໃຫຍ່ເນາະ. ວິດແລ້ວກໍລີດໄປ. ປານນັ້ນໝໍນັ້ນວ່າ ບໍ່ໄດ້ພໍ່ໃຫຍ່ ມາລົງຄລິບ ຫາກລົງບ່ອນອື່ນ ເພິ່ນເວົ້າກັບຂ້ອຍວ່າຂ້ອຍເຖົ້າຫົວງູຈັ່ງຊັ້ນຊີ້. ໂອ້ ຜູ້ໃດພໍ່ໃຫຍ່ເວົ້ານະ? ເອົ້າ ມັນຢູ່ໃນໂທລະສັບຂ້ອຍຫັ້ນ. ໂອ້ ຂ້ອຍຈັ່ງວ່າຢາກໃຫ້ໝູ່ເຈົ້າເບິ່ງ ຄົ້ນເບິ່ງຄົນຜູ້ນີ້ມັນຢູ່ໃສ. ໂອ້ ຂ້ອຍເວົ້າແນວໃດກັບອັນເອື້ອຍນ້ອງເຈົ້ານັ້ນ. ຂ້ອຍຢາກຖາມເບິ່ງອັນໝໍຜູ້ເວົ້ານີ້ ມັນຢູ່ໃສ. ໂອ້ ເວົ້າເຫຼືອໂພດໝໍນີ້ກໍດີ. ໂອ້ ເວົ້າຂ້ອຍນະຫົວງູຈັ່ງຊັ້ນຈັ່ງຊີ້. ຂ້ອຍເຮັດຈັ່ງໃດເປັນເຖົ້າຫົວງູນີ້ ຂ້ອຍຢາກຖາມເບິ່ງຫົວງູ. ເອົາໄດ້ເມຍປະເນາະພໍ່ໃຫຍ່ເນາະ ບໍ່ໄດ້ປະເຂົາເນາະພໍ່ໃຫຍ່. ປະອັນລູກປະເມຍ ເຂົາປະແລ້ວກໍຫາຜູ້ໃໝ່ເນາະພໍ່ໃຫຍ່ເນາະ. ມີຜູ້ໜຶ່ງອີກເອົາຂ້ອຍນີ້ມາ ໝໍມາແຕ່ອາເມລິການະ ເຖົ້າອັນອາຍຸ 60 ອັນເທົ່າໃດກໍ 69 ບໍ່. ເພິ່ນເຮັດແນວໃດພໍ່ໃຫຍ່ນະ? ແລ້ວເອົາຂ້ອຍນີ້ມາລຽນແມ່ນບໍ່? ຂ້ອຍນີ້ຢູ່ໜ້າໝູ່ນະ ຄັນຊິເວົ້ານີ້ ຂ້ອຍນີ້ ແລະໝໍຢູ່ອາເມລິກາ ແລະເຖົ້າພາຍ ສາມຄົນ ໃນອັນສາມຄົນນີ້ ຈັກເປັນຫຍັງນະ ມັນ ເຂົາລົງໃສ່ບໍ່ເປັນ ຂ້ອຍກໍຟັງບໍ່ອັນນັ້ນດອກ. ເຂົາເວົ້າໃນຫັ້ນນະ ເວົ້າແນວສຽດສີໝູ່ຂ້ອຍນີ້ນະ. ຂ້ອຍຈະວ່າ ໂອ້ ຄົນນີ້ເອົາແຕ່ມັນຊິເປັນ ເອົາແຕ່ມັນຊິເວົ້າເດີວ່າ. ແລ້ວໃຫ້ຜູ້ສາວມາເລືອກເອົາອີກ ໃນສາມຕູ້ນີ້ນະ ຜູ້ໃດຊິເອົາຜູ້ໃດໄດ້ນີ້ນະ. ໂອ້ໂຫ ນັ້ນອີກບໍ່ພໍ່ໃຫຍ່? ຕາຍແລ້ວ. ຂ້ອຍເອົາ ຂ້ອຍເອົາ ຂ້ອຍຢາກເອົາມື້ອື່ນນີ້ກໍໄດ້ເມຍນະ. ຂ້ອຍເວົ້າຊື່ນີ້ແຫຼະ ຊິອຳໄປສັ່ງ ເນາະພໍ່ໃຫຍ່. ຢາກເອົາມື້ອື່ນນີ້ກໍໄດ້ ມື້ຮືກໍໄດ້ ອັນເມຍນະ. ບໍ່ໄດ້ຄາ ໝໍໃດຢາກມາເວົ້າກໍຢ່າ. ຫວ່າງເຊົ້ານີ້ພຸ້ນ ໂທມານີ້ ໃຫ້ຂ້ອຍໄປລັດເອົາຢູ່ທ່າແຂກນີ້ ອັນຜູ້ສາວນັ້ນ ມາໂລດ ຂ້ອຍຊິລົງໄປຫາເຈົ້າຢູ່ທ່າແຂກນີ້. ຂ້ອຍຢູ່ຜູ້ດຽວ ຫາກອາຍຸຂ້ອຍນັ້ນສູງແລ້ວໃດ໋ ລາວວ່າ. ຫາກຂ້ອຍເບິ່ງອັນເມຍເຈົ້າແຕ່ລະຄົນນັ້ນ ບໍ່ຊ່ຳຂ້ອຍດອກ ລາວວ່າ. ລາວສົ່ງຮູບລາວມາເບິ່ງ ກໍພໍເບິ່ງຢູ່. ໂອ້ ຢູ່ຜູ້ດຽວລາວ ແນວນັ້ນເນາະພໍ່ໃຫຍ່ເນາະ. ສວນຢາງຂ້ອຍກໍມີ ລາວວ່າ. ເຮືອນຂ້ອຍກໍມີ ຫາກຂ້ອຍຊິສະຫຼະໄປຢູ່ນຳເຈົ້າ. ເຈົ້າຊິວ່າແນວໃດ? ເອົ້າ ເຈົ້າມາແລ້ວຂາຍບໍ່ເຮືອນນະ? ໂຢ ສົມຄວນກໍຂາຍແລ້ວລາວວ່າ ຫຼາຍເຕີບໃດ໋ ຂາຍກໍ ຄັນໄປຊື້ທອງນີ້ກໍຊິໄດ້ ຢ້ານໄດ້ຢູ່ຫວ່າງ 10 ບາດພຸ້ນ ຈັກແລ້ວລາວວ່າ. ເລື່ອງເຮືອນຂ້ອຍນີ້ ສວນຢາງກໍມີ. ຂາຍ ຜູ້ຍິງຫັ້ນບໍ່ພໍ່ໃຫຍ່? ຜູ້ຍິງນັ້ນ ຊິຂາຍມາຢູ່ນຳພໍ່ໃຫຍ່ບໍ່ພໍ່ໃຫຍ່? ຮະ? ຊິຂາຍມາຢູ່ນຳພໍ່ໃຫຍ່ບໍ່? ເອີ ຊິຂາຍມາຢູ່ພີ້ລາວວ່າ. ອໍ ບັດນີ້ລະ ຮອດຍາມອັນຂີດຍາມຫຍັງກໍເຮົາກໍຈ້າງຄົນລາວວ່າ ມາຈອບເອົາ ເດືອນໜຶ່ງມາເທື່ອໜຶ່ງສອງເທື່ອກໍໄດ້ແລ້ວລາວວ່າ. ເຂົາບໍ່ລັກ ບໍ່ລັກຫຍັງລາວວ່າ ຜູ້ເຂົາອັນລັກສາໃຫ້ເຮົາກໍເຂົານອນຢູ່ຫັ້ນລາວວ່າ. ຢ້ານວ່າມັນ ຈ້າງຄົນເນາະພໍ່ໃຫຍ່ເນາະ ຂ້ອຍນີ້ ຂີດແລ້ວເຂົາໄປລັກເອົານະວ່າ. ຈ້າງຄົນລັກສາເນາະພໍ່ໃຫຍ່ເນາະ. ບໍ່ມີດອກລາວວ່າຢູ່ພີ້ນະ ລາວຢູ່ບົວລະພາ. ເບີໂທລາວກໍມີຢູ່ ຂ້ອຍຂຽນແມ່ນ ຄຳມ່ວນນີ້ເນາະ. ແຂວງຄຳມ່ວນພຸ້ນແຫຼະ. ຢູ່ບໍ່ໄກບໍ່ໄກເນາະພໍ່ໃຫຍ່ເນາະ. ໂຕຍັງບໍ່ໄດ້ເອົາມານີ້ໃຫຍ່ກວ່ານີ້ ເບົາໜອມວ່າ. ປືນບໍ່ຮືເນາະ.